ພິທີບາສີສູ່ຂວັນເພື່ອເປັນສິລິມົງຄຸນ ໃຫ້ທ່ານຮັກສາການລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ ເນື່ອງໃນໂອກາດບຸນປີໃໝ່ລາວ ພ.ສ. 2558. ຄະນະພັກຄະນະກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບ ໄດ້ພ້ອມກັນຈັດພິທີບາສີສູ່ຂວັນ ແລະ ຜູກແຂນ ເພື່ອເປັນສິລິມົງຄຸນໃຫ້ທ່ານ ພົນຈັດຕະວາ ສົມແກ້ວ ສີລາວົງ ກຳມະການສູນກາງພັກ, ຮັກສາການລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ, ກໍຄືພະນັກງານການນຳຫຼັກແຫຼ່ງ ແລະ ພະນັກງານນັກຮົບທົ່ວກຳລັງປ້ອງກັນຄວາມສະຫງົບ ເນື່ອງໃນໂອກາດສົ່ງທ້າຍປີເກົ່າ ແລະ ຕ້ອນຮັບປີໃໝ່ ພ.ສ. 2558 ທັງເປັນການຊົມເຊີຍຜົນສຳເລັດໃນການສະເຫຼີມສະຫຼອງວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບ 5 ເມສາ ຄົບຮອບ 54 ປີ ທີ່ໄດ້ຜ່ານພົ້ນໄປດ້ວຍຜົນສຳເລັດ ແລະ ເຕັມໄປດ້ວຍບັນຍາກາດເບີກບານມ່ວນຊື່ນ. ພິທີດັ່ງກ່າວຈັດຂຶ້ນທີ່ບ້ານໃໝ່ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍມີບັນດາຄະນະພັກຄະນະນຳກະຊວງ, ຄະນະກົມ, ກອງ, ພະນັກງານຫຼັກແຫຼ່ງ ພ້ອມດ້ວຍພະນັກງານນັກຮົບ, ມີບັນດາແຂກຖືກເຊີນຈາກກະຊວງປ້ອງກັນປະເທດ ແລະ ບໍລິສັດຫ້າງຮ້ານ, ນັກທຸລະກິດ ເຂົ້າຮ່ວມບາສີສູ່ຂວັນ. ການບາສີສູ່ຂວັນ ແລະ ຜູກແຂນຄັ້ງນີ້ ກໍເພື່ອປະຕິບັດຕາມຮີດຄອງປະເພນີທີ່ໄດ້ປະຕິບັດກັນມາແຕ່ບູຮານນະການ ເພື່ອປັດເປົ່າສິ່ງທີ່ບໍ່ດີໃຫ້ໄປກັບປີເກົ່າ ແລະ ຕ້ອນຮັບເອົາພອນປີໃໝ່ອັນປະເສີດ ເປັນສິລິມົງຄຸນ, ຮັບເອົາແຕ່ສິ່ງທີ່ດີເຂົ້າມາໃນຊີວິດສ່ວນຕົວ ແລະ ຄອບຄົວ, ຍາດພີ່ນ້ອງ, ເພື່ອນມິດສະຫາຍ, ນາຍ ແລະ ພົນຕຳຫຼວດ ໃຫ້ມີໂຊກມີໄຊ, ເປັນປີໃໝ່ທີ່ຜາສຸກ, ປະສົບຜົນສຳເລັດ. ນອກນີ້ຍັງເປັນການເຕົ້າໂຮມຄວາມຮັກແພງສາມັກຄີມິດຕະພາບທີ່ດີຕໍ່ກັນ ແລະ ອວຍພອນໄຊໃຫ້ເຊິ່ງກັນແລະກັນ ລະຫວ່າງຄະນະພັກຄະນະນຳກະຊວງ, ກົມກອງ, ພະນັກງານນັກຮົບໃນກຳລັງປ້ອງກັນຄວາມສະຫງົບ ແລະ ນັກທຸລະກິດ ເພື່ອພ້ອມກັນກ້າວຂຶ້ນເຮັດສຳເລັດໜ້າທີ່ການເມືອງ ແລະ ສ້າງເສດຖະກິດ, ພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ພິທີໄດ້ດຳເນີນໄປດ້ວຍບັນຍາກາດແຫ່ງຄວາມເບີກບານມ່ວນຊື່ນ, ເຕັມໄປດ້ວຍໄມຕີຈິດມິດຕະພາບ ແລະ ຄວາມຮັກແພງສາມັກຄີ. ພ້ອມດຽວກັນນັ້ນ, ບັນດາຄະນະພັກ, ຄະນະກົມກອງ, ບໍລິສັດຫ້າງຮ້ານ ຈາກພາກສ່ວນຕ່າງໆ ຍັງໄດ້ພ້ອມກັນນຳເອົາກະຕ່າດອກໄມ້ ແລະ ກະຕ່າຂອງຂວັນ ເຂົ້າອວຍພອນທ່ານຮັກສາການລັດຖະມົນຕີວ່າການກະຊວງປ້ອງກັນຄວາມສະຫງົບ ເພື່ອສະແດງເຖິງຄວາມຮູ້ບຸນຄຸນ ຕໍ່ການເອົາໃຈໃສ່ຊີ້ນຳນຳພາກຳລັງປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ເຂັ້ມແຂງ, ເປັນເຈົ້າການປົກປັກຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມ.